ວັນທີ 25 ພະຈິກ 2025 ນີ້ ທີ່ສະໜາມບ້ານບັກ ເມືອງວຽງໄຊ ແຂວງຫົວພັນ, ສະຫາຍພັນໂທ ອັນເດ ບາລານຍຸກ ຫົວໜ້າໜ່ວຍງານກວດກູ້ລະເບີດ ສູນກູ້ມິນສາກົນ ວິທະຍາຄານທະຫານຊ່າງແສງກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ ກ່າວວ່າ ຮູ້ສຶກເປັນກຽດຢ່າງສູງທີ່ໄດ້ມາປະຕິບັດໜ້າທີ່ກວດກູ້ລະເບີດເພື່ອມະນຸດສະທຳ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນີ້ເປັນວຽກງານທີ່ຕ້ອງໄດ້ໃຊ້ຄວາມຮັບຜິດຊອບຢ່າງສູງໃນການປະຕິບັດໜ້າທີ່. ຂ້າພະເຈົ້າເຊື່ອໝັ້ນວ່າ ການປະຕິບັດໜ້າທີ່ຮ່ວມກັນລະຫວ່າງສອງໜ່ວຍງານກວດກູ້ລະເບີດ ລາວ-ຣັດເຊຍ, ຣັດເຊຍ-ລາວ ຈະໄດ້ຮັບໝາກຜົນອັນຈົບງາມ ແລະ ອີກບໍ່ພໍເທົ່າໃດບາດກ້າວໃນເວລາອັນໃກ້ນີ້, ພວກເຮົາຈະໄດ້ຮັບຜົນສຳເລັດອັນຈົບງາມຕາມເປົ້າໝາຍ ເພື່ອເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປາສະຈາກລະເບີດບໍ່ທັນແຕກທີ່ຕົກຄ້າງມາແຕ່ປາງສົງຄາມໃນເມື່ອກ່ອນ. ຂ້າພະເຈົ້າໄດ້ເດີນທາງມາປະຕິບັດໜ້າທີ່ໃນການກວດກູ້ລະເບີດບໍ່ທັນແຕກເພື່ອມະນຸດສະທຳ ຢູ່ດິນແດນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳນວນສາມຄັ້ງແລ້ວ ຄື ຄັ້ງທີໜຶ່ງ ທີ່ບ້ານໂພນສະຫວັນ ແຂວງຊຽງຂວາງ, ໜ້າທີ່ຮັບຜິດຊອບແມ່ນຫົວໜ້າຈຸ. ຄັ້ງທີສອງ ຢູ່ບ້ານນາກາຍ ແຂວງຄຳມ່ວນ, ໜ້າທີ່ຮັບຜິດຊອບແມ່ນເປັນຮອງຫົວໜ້າໜ່ວຍງານກວດກູ້ລະເບີດ ແລະ ຄັ້ງທີສາມ ກໍຄືໃນປັດຈຸບັນນີ້ ແມ່ນຢູ່ເມືອງວຽງໄຊ ແຂວງຫົວພັນ, ໜ້າທີ່ຮັບຜິດຊອບແມ່ນເປັນຫົວໜ້າໜ່ວຍງານກວດກູ້ລະເບີດ. ຂໍ້ຫຍຸ້ງຍາກຕົ້ນຕໍໃນການປະຕິບັດໜ້າທີ່ກວດກູ້ລະເບີດບໍ່ທັນແຕກໃນຄັ້ງນີ້ ແມ່ນມີສິ່ງເສດເຫຼືອໂລຫະຕົກຄ້າງຢູ່ໃນພື້ນທີ່ກວດກູ້ເປັນຈຳນວນຫຼາຍ, ແຕ່ກໍມີຂໍ້ດີ ເຊັ່ນວ່າ ສະພາບດິນຟ້າອາກາດແມ່ນມີຄວາມເອື້ອອຳນວຍໃນການປະຕິບັດໜ້າທີ່ກວ່າບັນດາແຂວງອື່ນໆ ທີ່ພວກເຮົາເຄີຍໄປປະຕິບັດໜ້າທີ່ມາກ່ອນໜ້ານີ້. ສຸດທ້າຍນີ້, ຂ້າພະເຈົ້າຂໍສະແດງຄວາມຊົມເຊີຍ ແລະ ອວຍພອນໄຊອັນປະເສີດມາຍັງປະຊາຊົນລາວບັນດາເຜົ່າ ເນື່ອງໃນໂອກາດວັນປະກາດເອກະລາດ 2 ທັນວາ ໃຫ້ມີແຕ່ຄວາມຈະເລີນຮຸ່ງເຮືອງ, ມີຄວາມຜາສຸກ, ສັນຕິພາບ, ສືບຕໍ່ເສີມຂະຫຍາຍ ແລະ ຮັດແໜ້ນນ້ຳໃຈມິດຕະພາບລະຫວ່າງປະຊາຊົນສອງຊາດລາວ-ຣັດເຊຍ ໃຫ້ນັບມື້ນັບເຂັ້ມແຂງຢ່າງບໍ່ຢຸດຢັ້ງ. Для нас выполнение задач по гуманитарному разминированию территории Лаоса огромная честь и вместе с тем большая ответственность. Уверен, что совместная работа наших подразделений принесёт свои результаты, и мы станем ещё на несколько шагов ближе к достижению конечной цели. Это скорейшее избавление лаосской земли от взрывоопасных предметов. Я третий раз принимаю участие в выполнении задач по гуманитарному разминированию территории Лаоса. Это с октября 2019 года по март 2020 года в населённом пункте Пхонсаван, провинции Сенхуанг, в должности командира группы. С ноября 2022 года по март 2023 года в населённом пункте Накай, провинции Хамуан, в должности заместителя командира отряда. И в настоящее время в районе Венгсай, провинции Хуапхан, в должности командира отряда. Основной сложностью для выполнения задач по очистке местности от неразорвавшихся боеприпасов является высокая засорённость территории металлическими предметами. По сравнению с другими провинциями, в которых мы выполняли работы, погодные условия благоприятствуют успешному выполнению поставленных задач. Хочу поздравить народ Лаоса с Днём независимости и пожелать процветания, благополучия, мирного неба над головой, дальнейшего развития и укрепления дружбы между народами России и Лаоса.